ແມ່ໃຫຍ່ທຸມມາ ຢູ່ກັບບ້ານໜອງບົກໃຫຍ່ເນາະ ແມ່ໃຫຍ່ເນາະ. ບ້ານໜອງບົກໃຫຍ່ ເມືອງຫ້ວຍຈຽງ. ເພິ່ນຖືກໄວລຸ້ນເມົາຢາເສບຕິດຟັນ ແຂນນິ້ວຂາດເບິດ. ກໍເຮັດແນວນີ້ ຍັງບໍ່ທັນດີຄັກເນາະແມ່ເນາະ. ຍັງ ຍັງຂັດຢູ່ ຍັງຂັດຢູ່ ຍັງບໍ່ທັນດີຄັກປານໃດ. ຍັງຂັດຄືຊິແມ່ນເອັນນະ ແຕ່ເບິ່ງ ຜົວແມ່ໃຫຍ່ນີ້ກໍອອກເບິດນີ້ ໜັງຫົວເລີກເບິດ ຖືກພ້າເຂົາຟັນ. ຄົນເມົາຢາ ຄົນເຮືອນໃກ້ເຮືອນຄຽງກັນເນາະແມ່ໃຫຍ່ເນາະ. ເຮືອນໃກ້ເຮືອນຄຽງກັນ. ມັນເປັນໜອງບໍ່ພໍ່ໃຫຍ່? ໂອ້ ເປັນໜອງໜ້ອຍໜຶ່ງ ເປັນໜອງ ສາມບ່ອນ. ສາມບ່ອນ. ຊ້ຳເລີຍເນາະແມ່ໃຫຍ່ເນາະ. ແມ່ໃຫຍ່ 60 ປາຍປີເນາະ. 60 60 ປີ. ໂອ້ 60 ແມ່ໃຫຍ່ທຸມມາ ເພິ່ນຢູ່ບ້ານໜອງບົກໃຫຍ່ ໄວລຸ້ນເມົາຢາເສບຕິດ ຟັນເພິ່ນ. ໂອ້ຍ ນີ້ແຜກຳລັງຊິເຊົາ. ກຳລັງໄຄ. ຖືວ່າໃຊ້ງານບໍ່ໄດ້ເນາະແມ່ເນາະ. ບໍ່ໄດ້. ຕີງອີ່ຫຍັງກໍບໍ່ໄດ້ເລີຍ. ກໍປະຕິນັ້ນມັນແຕກວ່ານີ້. ໂອ້ ກະດູກແຕກ. ບາຍຊັ້ນກໍບໍ່ໄດ້ລະ. ກະດູກແຕກ. ອັນນີ້ກໍພໍໄດ້ຂວັດ. ໂອ້ ເບື້ອງນີ້ກໍຖືກຄືກັນເນາະ. ຖືກຄືກັນນັ້ນເດ້. ເບື້ອງນີ້ກໍຖືກຄືກັນ. ໂອ້ ຫຍິບແລ້ວນີ້ ຫຍິບສອງ ຫຍິບເບື້ອງນີ້ກັບເບື້ອງນີ້. ເຈົ້າຫັ້ນນັ່ງຢູ່ຊື່ໆບໍ່ແມ່? ນັ່ງຢູ່ລະ. ນັ່ງວ່າຊິໜຶ້ງເຂົ້າບໍ່? ອ້ອຍນາເຮົາຂີ້ໄຜ່ ແລ້ວກໍຄ້າງໝໍ້ໜຶ່ງ ແລ້ວກໍຊິໜຶ້ງເຂົ້ານີ້ລະ. ແລ້ວກໍບໍ່ຮູ້ມື້ນະ ເວົ້າລຳແລ້ວ. ຈັກຂຶ້ນມາຍາມໃດລະບໍ່ຈັກຊ້ຳ. ມັນມາແລ້ວກໍເອົາຜ້າມາພັນ. ເອົາຜ້າມາພັນໂລດນີ້ ໃສ່ຫົວໂລດເນາະ. ມີຜູ້ໜຶ່ງເຫັນນັ້ນ ເຫັນນັ້ນ. ເຂົາເຫັນກັນເນາະ ເຂົາກໍບໍ່ຫານດອກ ເຂົາກໍຢ້ານພາ. ໂອ້ ເຂົາມາ ເຂົາບໍ່ຫານຊ່ອຍ. ເຂົາບໍ່ຫານຊ່ອຍດອກ ແຕ່ເຂົາເຫັນເຂົາກໍຍັງບໍ່ຫານ. ແຕ່ອັນນີ້ກໍຍັງບໍ່ຫານ ອ້ອຍເອົາມັນເສີຍນີ້ ຢາຫຳຢາ ເພິ່ນວ່າວັດແມ່ຮູມືແລ້ວນະ. ລູກເອົາລົງໂຮງໝໍ ໂຮງໝໍວັດແມ່ຮູມືແລ້ວ ລູກເຂົາເວົ້າສູ່ຟັງວ່າອ້ອຍເອົາພໍ່. ຢ້ານມັນອີກ. ໂອ້ ຢ້ານແລ້ວແນວມັນຖືພ້າ ຖືພ້າ ບໍ່ມີກໍເລີຍ ບໍ່ມີອັນຂຶ້ນບໍ່ ຄັນວ່າຂຶ້ນ ແຖວນັ້ນກໍຄົນບໍ່ຫຼາຍເນາະແມ່ເນາະ. ຄົນບໍ່ຫຼາຍ ເຂົາໄປໄຮ່ໄປສວນໝົດເນາະ. ໄປໄຮ່ໝົດ. ຄົນ ປະມານຈັກໂມງແມ່? 3 ໂມງນີ້ແຫຼະ. 3 ໂມງແລງ. ແມ່ນແຫຼະ. ໂອ້ 3 ໂມງແລງ ຄົນຍັງບໍ່ທັນມາແຕ່ໄຮ່ແຕ່ສວນເນາະ. ລູກສາວກໍໄປໄຮ່ໝົດ. ເວົ້າລຳແລ້ວລູກສາວຜູ້ອັນນີ້ ອັນນີ້ກໍ ຍ່າຢາກພໍ່ຜູ້ນີ້ຢູ່ ຍ່າເພິ່ນ ແມ່ບ່ອນເຂົາກວດລົດອັນນີ້. ໄວມາ ເຂົາໂທເອົາ ມາ ໃຊ່ກໍບໍ່ຈັກຊັ້ນດອກ. ຄັນແນວແມ່ຕາຍກໍຕາຍແລ້ວນະ ເວົ້າແລ້ວ. ດີແຕ່ ລູກຊິມາ. ໂອ້ ເລືອດເຕັມເບິດທີບເລີຍເນາະແມ່ເນາະ. ທາງພໍ່ນີ້ພໍ່ຜູ້ໂຈ້ ນີ້ກໍພໍ່ ພໍ່ຜູ້ເອົາ ພໍ່ ໂອ້ ເຫັນຢູ່. ພາບເກົ່ານີ້ ແມ່ໃຫຍ່ຫັ້ນຄົນເຜົ່າຜູ້ໄທເນາະແມ່ເນາະ. ຜູ້ໄທ ຜູ້ໄທນະ. ເກີດຢູ່ກັບນີ້ບໍ່ແມ່? ກັບນີ້ນະ ພໍ່ແມ່ກໍຢູ່ກັບ ຖືວ່າບ້ານນີ້ເປັນບ້ານດັ້ງເດີມອີ່ຫຼີເນາະແມ່ເນາະ. ດັ້ງເດີມ ຫັ້ນ ດັ້ງເດີມ ແຕ່ພໍ່ແມ່ກໍດັ້ງເດີມຫັ້ນແຫຼະ. ພໍ່ແມ່ກໍຢູ່ກັບນີ້ເລີຍ. ແຕ່ພໍ່ຫັ້ນບໍ່ວ່າແລ້ວ ຄົນສະຫຼອງ. ພໍ່ໃຫຍ່ຊື່ຈັ່ງໃດພໍ່ໃຫຍ່? ສຸບັນ. ພໍ່ໃຫຍ່ສຸບັນ. ໂອ້ ບ້ານເກີດເມືອງນອນທາງສາລະວັນ. ສາລະວັນ. ບ້ານຫຍັງພໍ່? ບ້ານມ່ວງ. ມາສ້າງຄອບຄົວຢູ່ພີ້ເນາະ. ແມ່ນແຫຼະ. ມາເອົາກັບແມ່ໃຫຍ່ຢູ່ບ້ານໜອງບົກໃຫຍ່ເນາະ. ຜົວເພິ່ນກໍຕາຍ. ໂອ້ ອັນນີ້ກໍເມຍຕາຍ. ໂອ້ ມາພໍ້ກັນ. ໂອ້ ບ້ານນີ້ປະມານຈັກຫຼັງຄາເຮືອນພໍ່ເຖົ້າ? ໄດ້ບໍ່ 500-600? ໃນ ບ້ານນີ້ ໃນບ້ານນີ້. ໂອ້ ໂອ້ 106 ຄອບຄົວ. ໂອ້ ບໍ່ເຖິງ 500-600 ເນາະ. ບໍ່ໃຫຍ່ປານໃດເນາະ. ຍາວໄປຢູ່ແລ້ວ ໄປ ແຕ່ພໍໄປຢູ່ໄດ້ບໍ່ 20 ອໍ ໃຫຍ່ສຳລັບ ສຳລັບເກີດມາແລ້ວ ໃຫຍ່ມາສ້າງຄອບຄົວແລ້ວ ເຂົາຢູ່ກັບບ້ານເຮົາ ບ້ານອື່ນເຂົາກໍບໍ່ຢູ່ນຳ. ຢູ່ບ້ານນີ້ເຂົາເຮັດອາຊີບຫຍັງພໍ່ໃຫຍ່? ຢູ່ບ້ານນີ້ ເຮັດຫຍັງ ໄຮ່ນານີ້ແຫຼະ. ໂອ້ ເຮັດໄຮ່ເຮັດນາ ເຮັດສວນມັນເນາະ. ແມ່ນ. ອັນນັ້ນ ໄປມາຫາພໍ່ແລ້ວ. ໂອ້ ຂຶ້ນນີ້ເມືອນີ້ກໍເບິ່ງຂົວນີ້ ທາງເຂົ້າບ້ານ ກໍໂຕເຮືອນ ເຮືອນວິລານ້ອຍອັນໂຕໜຶ່ງ ກໍເຮືອນລູກສາວຫຼ້າ. ເຂົາສານຫວດຢູ່ບໍ່ພໍ່ໃຫຍ່ຢູ່ບ້ານ? ເອີ ສານກໍສານ ກໍສານ ເຂົາກໍສານ ສານຫວດກໍສານເຮືອນເນາະ. ແມ່ໃຫຍ່ກໍສານຫວດເປັນບໍ່ແມ່ໃຫຍ່? ໂອ້ຍ ແມ່ໃຫຍ່ນີ້ຕັ້ງແຕ່ນັ້ນແລ້ວ ບໍ່ເປັນຮອດສານຫວດ ບໍ່ ມີແຕ່ລູກຫັ້ນລະ. ນີ້ເພິ່ນເປັນແລ້ວໂຕນີ້ ລູກສາວຜູ້ນີ້ເຮັດນຳເຂົາຫັ້ນນະ. ແມ່ໃຫຍ່ມັນບໍ່ໄດ້ເຄີຍສານຈັກເທື່ອ. ເຫັນລູກຫຼານສານກໍເບິ່ງຢູ່. ອັນນັ້ນບຸນເດືອນ 3 ອອກໃໝ່ 3 ຄ່ຳ ເພິ່ນເຮັດຮີດເຮືອນແດ່ເນາະ ຢູ່ເນາະແມ່ເນາະ. ເຜົ່າຜູ້ໄທນີ້ ແນວນັ້ນ ເຮັດຮີດອັນນັ້ນເດ້. ເຮັດແດ່ເນາະແມ່ເນາະ. ພີ່ໝໍ ພີ່ສັງເພິ່ນເຮັດແລ້ວເດືອນ 4 ແຕ່ເຂົາເພິ່ນເຮັດເດືອນ 4. ເອົາ ຍາມໄຂປະຕູເລົ້ານີ້ແມ່ ແມ່ເພິ່ນນີ້ ຍາມໄຂປະຕູເລົ້ານັ້ນ ມີແຕ່ວ່າໄຂຄືກັນ. ແຕ່ຜູ້ລາງຄົນກໍໄຂ ກິນເຫຼົ້າກິນຢາທຳມະດາ ຜູ້ລາງຄົນກໍບໍ່ໄດ້ໄຂ. ມີແຕ່ວ່າໄຂເລີຍໂລດ ເຜີເລີຍໂລດນະ. ໂອ້ ບໍ່ໄດ້ກິນອີສັງ. ນີ້ນີ້ເພິ່ນໄຂ ເຂົາບໍ່ກິນ. ໂອ້ ແມ່ນມື້ເດືອນ 6 ເນາະ. ຮອດໂຄບແລ້ວ. ໂອ້ ບຸນບັ້ງໄຟກໍມີເນາະ. ປີນີ້ບຸນບັ້ງໄຟບໍ່ພໍ່? ປີນີ້ແຫຼະ. ໂອ້ ປີນີ້ບຸນບັ້ງໄຟມ່ວນແນ່ເນາະ ວ່າຊັ້ນເນາະ. 3 ປີເຖິງບໍ່ພໍ່? 3-4 ປີເຮັດ. ວ່າແລ້ວກໍຊິເຮັດແຕ່ ເຂດເມືອງບໍ່ຈຽງນີ້ກໍບ້ານນີ້ແຫຼະເນາະ ເຂົາເຮັດບຸນໄຟເນາະ. ກໍມາແລ້ວກໍມີ ເຫຼົ້າໄຮເນາະພໍ່ເຖົ້າເນາະ. ກິນເຫຼົ້າໄຮ ໂອ້ ຄັກນະ. ເຫຼົ້າໄຮ ເຫຼົ້າ ເພິ່ນ ຂາຄວາຍແລ້ວເຂົາ. ໂອ້ ຍາມບຸນໃຫຍ່ນີ້ຂ້າງົວຫຼາຍໂຕເນາະ. ໂອ້ຍ ຫຼາຍແລ້ວ. ໂອ້ ເຂົາເປັນ 40-50. ໂອ້ ບຸນປາງໜຶ່ງຂ້າງົວ 40-50 ໂຕເນາະ. ໂອ້ ພີ່ເລືອກຕົວນີ້ເນາະ. ຫຼາຍເລີຍ ສອງສາມເຮືອນໂຕໜຶ່ງເນາະ. ຜູ້ລາງຄົນກໍສາມສີ່ຄົນໂຕໜຶ່ງກໍມີ. ໂອ້ ບຸນຍາມບຸນນີ້ ເຂົາເຮັດແນວນັ້ນ ເນາະ ແມ່ໃຫຍ່ເນາະ. ແຕ່ກີ້ກໍມ່ວນບໍ່ແມ່ໃຫຍ່ ແຕ່ສະໄໝກ່ອນ? ມ່ວນຄືກັນ. ມ່ວນ ແຕ່ວ່າສະໄໝນີ້ມັນບ້ານເມືອງພັດທະນາເນາະ ຈະເລີນແດ່ແຫຼະ ໄປມາສະດວກສະບາຍ ມີລົດມີລາງ. ແຕ່ກີ້ກຽນບໍ່ແມ່? ກຽນ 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 ກຽນລະ ໂອ້ ໃສ່ກຽນເນາະ. ບໍ່ໄດ້ໃສ່ລົດແຕ່ກີ້ ໃສ່ກຽນ. ຄັນຜູ້ໃດກຽນແລ້ວກໍໄດ້ທີໜຶ່ງ ແລ້ວຜູ້ໃດໄດ້ກຽນ ແກ່ໄປ ຄັກເນາະ. ໄຄແນ່ແຫຼະເນາະແມ່ເນາະ. ໄຄແນ່ ໄດ້ເຈາະໄດ້ຊ່ຳ ໄຄແລ້ວ ມັນກໍແດງໝົດແລ້ວ ແຂງແຮງໄວໆ ແມ່ໃຫຍ່ເອີຍ. ດີ.